ສະບາຍດີຕອນກາງຄືນພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນ. ກະທ່ອມນ້ອຍກະບໍ່ມີໃຜ ນອນໝົດແລ້ວຢູ່ໃນເຮືອນກະ ເຫຼືອແຕ່ທັນວານ້ອຍບໍ່ທັນນອນພີ່ນ້ອງເອີຍ. ພໍ່ໃຫຍ່ອ້ອຍກະຍັງບໍ່ທັນນັ້ນໄດ້ນອນຄືກັນ ຍັງລົກກ້າຢູ່ວ່າຊັ້ນ ຢາກເອົາຈັກ 20 ມັດວ່າຊັ້ນ. ທຳງານໂອ ເພິ່ນທຳງານໂອ. ມໍໄຊກະຈອດນັ້ນ ທຳງານໂອ ສະໝຸນເຮົາຫຼາຍ. ເບິ່ງພໍ່ໃຫຍ່ອ້ອຍກ່ອນ ໄດ້ຈັກມັດລະພໍ່ໃຫຍ່ອ້ອຍ? ຮະ? ໃນໃສ? ໄປເບິ່ງກ່ອນພີ່ນ້ອງເອີຍ ມາພາມາຟັງສຽງຂຽດຈະນາຮ້ອງກາງຄືນ. ບັນຍາກາດອັນນີ້ບໍ່ໄດ້ຄ່ອຍຖ່າຍໃຫ້ເບິ່ງ ດົນໆໄດ້ເບິ່ງເທື່ອໜຶ່ງ. ໂຕໃຫຍ່ຢູ່ບໍ່ຄິດວ່າ? ຍັງຫຼາຍຢູ່ບໍ່ກ້ານະ? ຊິບໍ່ໄດ້ບໍ່ຈັກງານໄຮ່ລຸ່ມນະ? ໄຮ່ລຸ່ມຈັກງານກະຍັງດີ. ຮະ? ເຫັນຢູ່. ລົກກ້າເບິດແລ້ວກະເຫັນ. ບືນໄປລົງໜອງພຸ້ນລະ. ປະມານສ່ຳໃດ? ໂຕປະມານສ່ຳໃດ? ເຂົ້າປາກເຂົ້າແລ້ວໄປຍັງລະ. ລົກງ່າຍຢູ່. ຍັງບໍ່ໄດ້ກະຈັກ 20 ມັດດອກ ໄດ້ຢູ່ ຕອນນີ້ໄດ້ຢູ່ເຈັດແປດມັດແລ້ວເນາະ. ພາມາຟັງສຽງຂຽດຈະນາຮ້ອງກາງຄືນພີ່ນ້ອງເອີຍ. ບັນຍາກາດແບບນີ້ຫາຟັງຍາກເດີ. ພຸ້ນ ແຮ່ງກະໂຊພາວເວີ. ເອີ ຕານີ້ເຮົາກະຍັງຫຼາຍເຕີບເນາະ. ໄດ້ຢູ່ດອກງານ ອັນ ງານປາຍໆພຸ້ນແຫຼະ ໄຮ່ລຸ່ມນະ. ຈະນາຮ້ອງ. ງົມປາ ມັນດີ້ນຊະບໍ່? ເຈົ້າກະລົກກ້າແລ້ວ ເຈົ້າກະຂົນກ້າລົງລຸ່ມ ເຈົ້າກະເປັ່ງລົງໄຮ່ລຸ່ມນີ້. ດຽວມື້ອື່ນຊິສູບນ້ຳມາໃສ່ດອກ. ມັນບໍ່ຢ້ານ ມັນກະຢູ່ໃນຫັ້ນແຫຼະ ມັນບໍ່ໄປທາງໃດດອກ. ລົກກ້າແຖວນັ້ນເບິດ ກະຊິມີຫຍັງ? ເອົາ ມັນສວບ ແຕ່ມື້ເຮົາລົກມື້ແລກ ວ່າສຽງສວບກັບ ກັບ ເອົາແມງໄມ້. ບ່ອງຫຼຸມນັ້ນ ກ້າເຮົາດຳໄດ້ຢູ່ຕິ? ນ້ຳໄຮ່ລຸ່ມນີ້ເປັນຈັ່ງໃດ ສ່ອງເບິ່ງຢູ່ບໍ່? ຢ້ານວ່າຂາດໄປແລ້ວຈົບໂລດເດ້. ແມ່ນບໍ່ ແລ່ນດູດໆຢູ່. ໂຊລາເຊວຕັ້ງລົກກ້າ ເຂົ້າປ່າເຂົ້າບໍ່? ກ້າເຮົາກະງາມພີ່ນ້ອງເອີຍ ລໍເບິ່ງປີໜ້າ ຄັນມັນງາມກະເອົາໄວ້ອີກ. ກໍບໍ່ໄດ້ຄືເຂົາ ມີປາເຂົາອັນນີ້ ກໍບໍ່ກິນນຳ ດິນເຈົ້າມັນຫຼີແຖວອັນ ບໍ່ລອງດິນໃຫ້ ດິນນະຊະ. ພວກນີ້ ຄົນນະ ຄົນນີ້. ບໍ່ໄດ້ເອົາໂຄມໂຮງລົງມາ. ສອງສອດສຸດຢູ່ບໍ່? ຕົວນີ້ສອງ ນ້ຳໝອກລົງຢູ່ເດ້ ຮູ້ສຶກວ່າເນາະ. ຮູ້ສຶກວ່ານ້ຳໝອກລົງຢູ່ເດ້. ໄດ້ແປດມັດແລ້ວເດ້. ດຽວຈະເປັນໄຫຼມາເປັນຝົນລົງນີ້ແຫຼະ. ຮະ? ຈະເປັນໄຫຼມາເປັນຝົນລົງເນາະ ນ້ຳໄຫຼນີ້ແຫຼະ. ນີ້ກໍແລ້ວແຫຼະ ມັນຈະຂຶ້ນມານີ້ເນາະ. ຫຼືວ່າບໍ່ທັນຂຶ້ນ ຖ້າບໍ່ຈັກໃຫ້ກຸກຈິກນະ. ອັນນີ້ມັນຂຶ້ນແຕ່ມື້ພຸ້ນນະ ຕົວດຽວນີ້ມັນສວບແຕ່ເຫິງໆນະ. ໃຫ້ກຸກຈິກມັນຊິຢູ່ແຖວອັນຕະຄອງມັນຫັ້ນແຫຼະ. ຄືນມັນກໍອອກດອກ ມັນກໍອອກເລາະ. ເກາະຢູ່ທີ່ໃດ ປາທີ່ໄຫຼຢູ່ທີ່ ແປ້ງໃສ່ ແປ້ງກໍຊິຈະປວດຢູ່. ເຮືອນ ເຄື່ອງປາບໍ່ນີ້. ປວດ ເຫັນຕົວໃຫຍ່ຢູ່ເນາະ ລົງໄປ. ໂອ້ ເຈດຈະນາໃຫ້ກະຮ້ອງດັງກາງຄືນ. ໂອ້ ດາວເຕັມຟ້າເລີຍ. ມັນນອນ ຕອນຊ່ວງຄືນລົກຄ່ອຍໆ ໄປໃສ? ເທິງນີ້ ໃນຫຍັງໝົດ ໂອ້ຍ ໃສ່ໝ່ອງດິນແຈບ. ຫວ່ານຖືກໝ່ອງດິນແຈບ. ແຖວນີ້ເດ້ ມັນຢາກໂປດຢູ່ບໍ່? ມັນຢາກໂປດຢູ່ ມັນ ເຕະອອກຢູ່ຕິ? ອອກຢູ່. ຊ່ວງນີ້ມັນກ້າຍາວ ຊິໄດ້ລົງດຳມັນ ນັ້ນໄງ. ເທິງນີ້ກໍຊິລົງງ່າຍຢູ່ ມັນຕ່ຳເຮົາ ມັນເປັນໜອງ ກ້າອັນນີ້ນີ້ຊິລົງໜອງ. ລົງໜອງແບບນີ້. ໃຫ້ຊິດຳມື້ອື່ນນີ້ນະ. ໃຫ້ລຸ່ມກໍຈັກວ່າຊິໄດ້ດຳເປັນງານໄວ້ເນາະ ຫຼືວ່າເທີລົກເບິດ ຈັກວ່າພໍໄຮ່ບໍ່ຈັກເນາະ. ໄຮ່ລຸ່ມເນາະ ຊິບໍ່ໄດ້ບໍ່ຈັກ 200 ງານລຸ່ມ ສອງງານລຸ່ມນະນະ. ກ້າທີ່ເຫຼືອນີ້ມັນກໍພໍແລ້ວ ອັນໄຮ່ເທິງນະ. ໂອ້ ກ້າທີ່ສີ່ນີ້ ພໍຫັ້ນແຫຼະ ໄຮ່ເທິງນະ ມັນເຫຼືອໄຮ່ ແລ້ວກໍເຫຼືອ 40-50 ເຮົາວ່າ ມັນຊິເບິດຢູ່ປະມານ 40 ນັ້ນຕິ ມັນ ຮອດບໍ່ໄດ້ ຍັງບໍ່ຮອດຊ້ຳບໍ່? ປະມານ 30 ບໍ່? ມັນກໍຮອດຄັນແໜ່ງ ກິວຫັ້ນກິວນີ້ຢູ່ນະ. ນັດຊາກໍນອນ ນາງບໍ່ໄດ້ໄຫ້ ນາງເລີ່ມຈະນອນໄດ້ແລ້ວ ຢູ່ໃສກໍໄດ້ບາດນີ້. ຍາອ້ອຍກໍເລີ່ມຊິສະບາຍແລ້ວ ເຫັດອອກ ຊິໄດ້ໄປຍ່າງເຫັດແລ້ວບາດນີ້. ໂອ້ຍ ໄປຫາຢູ່ຫາແນວກໍຊິພໍໄຄຢູ່ ຊິພໍໄດ້ຢູ່ໄດ້ກິນຢູ່ເນາະ. ກັບຍາມມັນກິນໄດ້ໝົດທຸກຄືນ. ມັນຊິນຢາກລຸກແດ່ ມັນຊິນກໍນອນນຳ ນອນນຳນັດຊາ. ເກັ່ງກິນທຳຕາເຮົາໄຄເນາະ. ນີ້ກໍກີບໃຫຍ່ເລີຍ ຈຸກລົງ ຈຸກລົງ ນີ້ ບໍ່ໄດ້ໃສ່ໜອງຫັ້ນແຫຼະ ມັນກັນມັນເປື່ອຍ. ມັນເລີຍວ່າຊິອອກມາໄຖຢູ່ນີ້. ຫຶ? ປ່ອນໄຖລົງ ມັນຊິຢູ່ ມັນຊິໄຖຢູ່. ເຮັດແນວໃດ ເພິ່ນຊິໄປອັນລົງແລ້ວມັນຊິຢູ່ຈຶກໂລດຕິ. ມັນບໍ່ມີແຮງດອກລົດ. ສະພານເຂົາແຮງກໍຊິໄປບໍ່ໄດ້. ຍັງທຳງານໜັກເນາະ. ຄັນນີ້ຍັງພໍຍົກໄປນຳເລື້ອຍໆໄດ້ຢູ່. ຄວັນແຕກຄວັນແຕນແຫຼະ. ໂອ້ຍ ງາມໆ ບໍ່ຮູ້ ອັນນີ້ນອນນີ້ ຕານີ້ ໂອ້ຍ ຫຼາຍ. ຫຶ? ນອນນີ້ ຄວັນເຈັບຕາ. 4 ທຸ່ມແລ້ວ ລຸກອີກຈັກໜ້ອຍກໍໄປນອນ ຈັກໄດ້ຈັກ 10 ຈັກ 20 ກໍຍັງດີ. ສ່ຳທ່ຽງກໍ ໂອ້ຍ ນອນກໍອີ່ມແລ້ວ ນອນແຕ່ທ່ຽງຄືນໄປນີ້ກໍ ໂອ້ຍ ຢ່າງວ່ານອນ 3 ຊົ່ວໂມງນີ້ກໍມີແຮງຍາວນະ. ທົນຂະໜາດບໍ່? ແຕ່ວ່າມັນແດດຈັດຢູ່ມື້ນີ້ ຊິເຫິງຢູ່ດອກ. ລາວກໍລົກງ່າຍຢູ່ ລົກມື້ແລກກັບເຂົານ້ອງເນີຍ ອັນນີ້ນ້ອງນີ້ຢ້ຽນໄປພຸ້ນ ເອົາທາງຍາວລົງໄວ້ດຳມັນ ນານ້ອງ ພໍດີເຫຼືອໄດ້ດຳນະ. ໂອ້ຍ ມັນກໍບໍ່ໂປະແລ້ວຊ້ຳນະ ເຕະກໍອອກ. ນີ້ແຖວນີ້ມັນຊິໜຽວແດ່ນີ້ ເມື່ອວານມັນຢາກຈົມແດ່ຫັ້ນແຫຼະ. ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ. ຕອນນີ້ກໍ 4 ທຸ່ມແລ້ວເດ້ ຍັງບໍ່ທັນນອນ. ຄັນວ່ານອນກໍຍັງທັນນອນບໍ່ຈັກ. 4 ທຸ່ມບໍ່. 10 ໂມງກາງຄືນແລ້ວເດ້.